ະບາຍດີ ຊື່ສິລິພອນ ສິລິພົງພັນ ມາຈາກພາກວິຊາການບັນຊີຂອງມະຫາວິທະຍາໄລແຫ່ງຊາດ ຫຼືວ່າຄະນະເສດຖະສາດ ແລະ ບໍລິຫານທຸລະກິດ. ວຽກງານການບັນຊີໃນຕະຫຼາດແຮງງານດຽວນີ້ເນາະ ມັນກະມີຄວາມຕ້ອງການສູງ ຫຼືເຮົາປຽບທຽບວ່າການບັນຊີແມ່ນເສັ້ນເລືອດຂອງທຸກອົງກອນເລີຍແຫຼະ ເພາະຖ້າບໍ່ມີການບັນຊີ ມັນກໍບໍ່ສາມາດເຄື່ອນໄຫວວຽກງານໄດ້ ເພາະວ່າເຂົາເຈົ້າຈະເນັ້ນທີ່ການບັນທຶກພວກລາຍງານການເງິນ ເພື່ອຈະໃຫ້ຮັບຮູ້ວ່າການເຄື່ອນໄຫວການເງິນຂອງບໍລິສັດເປັນຈັ່ງໃດ. ບັນຊີກວດສອບແມ່ນສາມາດຮຽນໄດ້ຫຼາຍສະຖາບັນໃນນະຄອນຫຼວງວຽງຈັນເຮົາເນາະ ກໍຊິມີຢູ່ມະຫາໄລແຫ່ງຊາດ ແລ້ວກະມີສະຖາບັນດົງຄຳຊ້າງ ແລ້ວກະລັດຕະນະກະມີ ແລ້ວກະມີອີກຫຼາກຫຼາຍບ່ອນ. ເອກະຊົນກໍເຕັມໄປໝົດເລີຍ. ແມ່ນ ຄືແບບມັນມີຫຼາຍບ່ອນທີ່ຮອງຮັບ. ແມ່ນ ສາມາດເລືອກຮຽນໄດ້ຖ້າມີຄວາມຝັນໃນສາຍອາຊີບນີ້. ສາຍບັນຊີກວດສອບແມ່ນ ກ່ອນອື່ນໝົດເນາະ ເຮົາມາເບິ່ງວ່າບັນຊີກວດສອບມີແຍກເປັນຫຍັງແດ່ ເພາະວ່າຖ້າເຮົາຮຽນສາຍບັນຊີໂດຍກົງເນາະ ເຮົາກໍຈະໄປເຮັດວຽກເປັນພວກຫົວໜ້າບັນຊີ ຫົວໜ້າບັນຊີການເງິນ ອີ່ຫຍັງປະມານນີ້ ແລ້ວຖ້າເປັນສາຍກວດສອບກໍຈະເຮັດວຽກສາຍກວດສອບ ແຕ່ວ່າເວລາຮຽນບັນຊີເຮົາກໍໄປເປັນກວດສອບກໍໄດ້ ເຊິ່ງໃນໜ້າທີ່ການກວດສອບນີ້ແມ່ນ ກໍຈະເຮັດວຽກຄືກັນກັບບັນຊີແຫຼະ ກໍມາເບິ່ງຄວາມຖືກຕ້ອງຂອງການເຮັດວຽກຂອງບັນຊີ ວ່າມີການບັນທຶກເອກະສານລາຍງານການເງິນຖືກຕ້ອງຫຼືຍັງ ເຮັດໜ້າທີ່ໃນການຮັບປະກັນວ່າບັນຊີໂຕນັ້ນຖືກຕ້ອງ. ໂດຍກວດສອບແມ່ນຈະເນັ້ນໄປທີ່ເຮັດວຽກກັບບໍລິສັດ ແບບທີ່ປຶກສາທາງດ້ານກວດສອບ ແລ້ວກໍຊິໄປກວດສອບຕາມແຕ່ລະບໍລິສັດວ່ານັກບັນຊີແຕ່ລະບໍລິສັດມີການເຮັດວຽກທີ່ຖືກຕ້ອງບໍ່ ຫຼືວ່າຈະໃຫ້ຄຳແນະນຳເຂົາເຈົ້າ ຖ້າເຂົາເຈົ້າເຮັດວຽກຜິດພາດໃນສ່ວນໃດ ປະມານນີ້. ຄວາມດຶງດູດໃນການຮຽນບັນຊີກວດສອບເນາະ ຖ້າໃຜສົນໃຈກ່ຽວກັບຕົວເລກ ຮູ້ວ່າຕົວເອງເປັນຄົນມັກຕົວເລກຊະ ແຕ່ກໍບໍ່ເຖິງຂະໜາດວ່າຕ້ອງເປັນເລກຍາກ ເພາະເວລາເຮົາເຮັດວຽກແມ່ນເຮົາຈະເນັ້ນທີ່ຕົວເລກ ແລ້ວກໍມີແຕ່ບວກລົບຄູນຫານແຫຼະ ແລ້ວກໍມັກໃນດ້ານຂອງ ຄືສາຍອາຊີບໃນຝັນ ຖ້າເປັນປະມານພວກ CFO ເນາະ ຫົວໜ້າການເງິນສູງສຸດ ມັກທາງດ້ານເງິນ ແລະ ຕົວເລກ ກໍຄືສາຍນີ້ນີ້ແຫຼະ. ສຳລັບງານ Major Guidance Workshop ເນາະ ເປັນງານທີ່ແບບຕອນທີ່ເລີ່ມງານ ແລ້ວເກີດຄວາມຮູ້ສຶກວ່າ ເປັນຫຍັງລຸ້ນເຮົາຄືບໍ່ມີຫວາ ມັນໜ້າຊິມີຕັ້ງແຕ່ດົນແລ້ວຫັ້ນນະ ເພາະຢາກໃຫ້ມັນເກີດຂຶ້ນ ແລ້ວກະຄິດວ່າຖ້າມັນເກີດໄດ້ທຸກປີກໍຄືຊິດີ ເພາະວ່າມັນຈະເຮັດໃຫ້ນ້ອງໆທີ່ບໍ່ຕ້ອງວ່າມີແຕ່ ມ.7 ເລີ່ມຈາກ ມ.ປາຍແຫຼະ ທີ່ເລີ່ມວາງແຜນອະນາຄົດຕົວເອງວ່າຢາກຮຽນວິຊາໃດ ຫຼື ອັນໃດທີ່ເໝາະສົມກັບຕົວເອງຫຼາຍທີ່ສຸດ. ເພາະບາງທີເວລາເຮົາຢາກຮຽນສາຂານີ້ເນາະ ແຕ່ມັນອາດຈະບໍ່ເປັນຄືທີ່ເຮົາຄິດວ່າມັນມີຫຍັງແດ່ໃນສາຂາ ຫຼື ບາງທີມັນຈະລົດຄວາມສ່ຽງໃນການເລືອກຜິດພາດໄດ້ສຳລັບໄວໜຸ່ມຂອງເຮົາ. ສຳລັບນ້ອງໆທີ່ຢາກມາຮຽນສາຍບັນຊີກວດສອບເນາະ ສິ່ງທີ່ຢາກໃຫ້ກະກຽມເລີຍຄືຖາມຕົວເອງກ່ອນວ່າຕົວເອງມັກໃນສາຂານີ້ຫຼືຍັງ ຫຼືວ່າສຶກສາດີໆວ່າມັກສາຂາບັນຊີແທ້ບໍ່ ຫຼືວ່າສາຂາກວດສອບ ເພາະມັນກໍມີຫຼາຍສາຍທີ່ເຮົາແຍກໄປໄດ້ເນາະ. ເພາະວ່າເວົ້າເຖິງເລື່ອງການບັນຊີ ມັນກໍໄປເຮັດວຽກຢູ່ຫຼາຍພາກສ່ວນໄດ້ ທັງພາກລັດ ແລະ ເອກະຊົນ. ຖ້າເຮົາຮູ້ແລ້ວວ່າເຮົາມັກສາຂາໃດ ຫຼື ແບບໃດ ເຮົາກໍຕ້ອງກຽມຄວາມພ້ອມ ກໍຄືຄວາມສາມາດຂອງເຮົາ ຢ່າງເຊັ່ນ ເຮົາຕ້ອງຕັ້ງໃຈຮຽນໃນສາຂາວິຊາປະມານໃດ ແລ້ວກະພາສາອັງກິດກໍເປັນສິ່ງສຳຄັນ ເພາະເວລາເຮັດວຽກມັນກໍເພີ່ມໂອກາດທີ່ເຮົາຈະໄດ້ຮັບການເຮັດວຽກ ເພາະວ່າຕາມການສຳຫຼວດທີ່ເຮົາໄດ້ໄປນຳສະເໜີໃຫ້ລຸ້ນນ້ອງຟັງເນາະ ວ່າເປີເຊັນໃນການເຮັດວຽກແຕ່ລະຄົນໄດ້ປະມານເທົ່າໃດ ກະເກືອບ 80% ເພາະວ່າກະໃຫ້ເພິ່ນຮັບຮູ້ວ່າໂອກາດທີ່ເຮັດວຽກມັນມີຫຼາຍປານໃດ.